ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແມ່ນຂະບວນການປະຕິບັດໜ້າທີ່ການເມືອງ ແລະ ສິດປະຊາທິປະໄຕຂອງພົນລະເມືອງລາວ ໃນການເລືອກຕັ້ງເອົາບຸກຄົນທີ່ມີມາດຖານເງື່ອນໄຂຄົບຖ້ວນເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດຂອງປະຊາຊົນລາວບັນດາເຜົ່າ. ຢ່າລືມ, ໃນວັນທີ 22 ກຸມພາ 2026 ເປັນວັນເລືອກຕັ້ງ. ເຊີນຊວນປະຊາຊົນລາວບັນດາເຜົ່າ ຜູ້ມີສິດເລືອກຕັ້ງ ອາຍຸແຕ່ 18 ປີຂຶ້ນໄປ ຈົ່ງໄປໃຊ້ສິດຂອງຕົນເລືອກເອົາຜູ້ແທນຂອງປະຊາຊົນ.